ຕູ້ປືນແກັບກໍເມົາລະພີ່ນ້ອງເອີຍ. ເພິ່ນໄປເຝົ້າເມຍເພິ່ນມາຈັກ. ແມ່ນແລ້ວ. ໂອ້ຍເນາະ ພີ່ນ້ອງເອີຍ ຕູ້ປືນແກັບເຝົ້າເມຍລະ. ໂອ້ ນ້ອງນາງ ນ້ອງບົງເພິ່ນກໍພຸ້ນ ພີ່ນ້ອງເອີຍ. ຊື້ຢູ່ຕະຫຼາດດົງ. ມັນຍັງ ມັນບໍ່ງາມ ມັນຫ່າງ ແບບ ມັນອ່ອນ. ໂດຍ. ຄາວດຽວກໍກົ້ນດຸໄດ້ນີ້ນະ. ໂດຍ. ເຄີຍຊື້ມາໃສ່ຢູ່ເຮືອນ. ໂອ້ ຂອງອ້າຍເບີ 3 ງາມແລ້ວ ຂອງລາວ ລາວໃສ່ນີ້ມີແຕ່ຂອງລາວເອງນະຫັ້ນນະ. ໂດຍ ດີແລ້ວ. ໜຶ້ງເຂົ້າໜຶ້ງນ້ຳ ເຮັດກິນຫັ້ນນະ ຊ່າງເນາະ. ໂດຍ. ຊ່າງເພິ່ນກັບຈັກໂມງນີ້ຊະ? 5 ໂມງ ບໍ່ 5 ໂມງ. 5 ໂມງ. ໂດຍ. ກິນເຂົ້າກິນນ້ຳແລ້ວກໍເມືອ. ໂທ້ເນາະ ພີ່ນ້ອງເອີຍ ຜູ້ເຄື່ອງປັ່ນໄຟທັນຢູ່ພຸ້ນ. ຂະໜາດບໍ່ມີໄຟຟ້າໄດ໋ພີ່ນ້ອງເອີຍ ສຽງຕູ້ກະຫຶ່ມຢູ່ເນາະ. ມີງານດອງຢູ່ບ້ານຫ້ວຍເຍີງພີ່ນ້ອງເອີຍ. ເອົາ ເປີດຄລິບເປີດພາບມາມື້ນີ້ກະຮອດເຊໂປນແລ້ວພີ່ນ້ອງເອີຍ. ເດີນທາງມາກັບອາຈານລາວເນາະພີ່ນ້ອງເອີຍ. ມາຮອດຈອດເຖິງຢ່າງປອດໄພພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມທາງເຮືອນສາວຄຳເພິ່ນກ່ອນພີ່ນ້ອງເອີຍ. ບໍ່ໄດ້ເຂົ້າມາກະດົນເຕີບແລ້ວເນາະ. ຂຶ້ນມາລອບກ່ອນນະ ຂຶ້ນມາໄດ້ສອງມື້ກໍບໍ່ໄດ້ແວະເຂົ້າມາຫາທາງສາວຄຳເພິ່ນຊ້ຳພີ່ນ້ອງເອີຍ. ພໍດີໄປຫາທາງນັ້ນກໍພໍດີທາງບໍ່ຊຽງເພິ່ນມີວຽກ ກໍເລີຍກັບລົງໄປກ່ອນພີ່ນ້ອງເອີຍ. ກັບມາບັດນີ້ກໍປ້າເຮືອນຊານເພິ່ນເນາະ ຕີໂຄງ ໄອ້ ເພິ່ນເອີ້ນຈັ່ງໃດລະພີ່ນ້ອງເອີຍ. ເຮັດແບບເຮັດຫຍັງໄວ້ລະ ມື້ໃດເດ້ຊິຕັ້ງນີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ໂອ້ ເປັນຕາມ່ວນເນາະ ທຸ່ມໆຢູ່ພີ່ນ້ອງເອີຍ. ມັນຈັ່ງໃດເດ້ເນາະ ອັນສາວຄຳ ສາວບົງ ນ້ອງນາງເພິ່ນຢູ່ພຸ້ນເບິດບໍ່ຈັກເນາະ. ຄືງຽບສະໝ້ອຍຢູ່ແຖວນີ້ພີ່ນ້ອງເອີຍ. ໃຊ້ເຄື່ອງປັ່ນໄຟ ໄຟກະເຖິງໃສ່ເນາະ. ໂອ້ ຕູ້ໃຫຍ່ເລີຍພີ່ນ້ອງເອີຍ. ເອົາ ດຽວເຂົ້າໄປຫາທາງອ້າຍຊ່າງເພິ່ນກ່ອນພີ່ນ້ອງເອີຍ. ເພິ່ນກຳລັງບາກເສົາເນາະ ບາກເສົາໃສ່ຄືໃສ່ຄາງຢູ່ເນາະພີ່ນ້ອງເອີຍ. ເຕັ້ນກ່ອນບາດໜຶ່ງມາເລີຍ. ເອົາເນາະພີ່ນ້ອງເອີຍ ໂທ້ ເຮັບ ມັນບໍ່ເຂົ້າບໍ່? ບໍ່ເຂົ້າລະ ອັນນີ້ ມັນບໍ່ເຂົ້າ ບໍ່ເຂົ້າ. ມັນຄ່ອຍງັດ ອາດຈະຫ້ອງນີ້ລະ ປົດ ປົດໄປເນາະ. ອໍ ສະບາຍດີເດີອ້າຍຊ່າງເດີ. ສະບາຍດີ. ເອົ້າ ໃຊ້ໄຟມາແຕ່ທາງໃດຊັ້ນນີ້? ປັ່ນເອົາ ປັ່ນໃສ່ລົດໄຖນີ້. ໂອ້ ອາດຈະນ້ອຍໆນະ ເຮົາບໍ່ຕ້ອງຕຶງເວລາເຮົາ ເຮັດກັນຈັກຄົນນີ້ອ້າຍ? ຜູ້ດຽວເລີຍ ເຮັດຜູ້ດຽວເລີຍ. ໃຫ້ເພິ່ນນີ້ຊ່ອຍ ອໍ ຊ່ອຍລາວ ຊ່ອຍເນາະ. ມີຢູ່ກຳມະກອນ ຈັກຍັງບໍ່ເຫັນມາໃກ້. ອໍ ເອົາ ໃຊ້ສາທີມງານທີ່ເຮັດນຳກັນຕະກີ້ນະ? ອໍ ເຂົາຄາວຽກ ຄາວຽກ. ຍ່ອງຜູ້ດຽວເລີຍ ມາຊ່ອຍນ້າສາວ. ໂດຍ ເດ້ ໂອ້ຍເນາະ ທັງບັດດຽວລົງ ມາຊ່ອຍນ້າສາວ. ໂດຍ ໂດຍ. ໂອ້ ມີງານດອງເນາະມື້ນີ້ເນາະ. ມື້ໃດຕັ້ງນີ້? ແຕ່ວ່າຕີນເສົາມາບໍ່ໄດ້ ລໍຕີນເສົາ ຕີນເສົາຍັງບໍ່ມາເນາະ. ເຂົາເຈົ້າຫ້ອງຢູ່ນີ້ບັດນີ້ ໄມ້ນ້ອຍໆມາຫ້ອງຄືເກົ່າ. ໂອເຄ ໂອເຄ. ເກົ້າຕົ້ນ. ເຮັດຊົງໃດນີ້? ເຮັດຊົງໂມເດີນບໍ່? ໂມເດີນເນາະ. ອໍ ໂດຍໆ. ຄັກຢູ່ເສົານີ້ ໃຫຍ່ດີ ໜ້າ 18 ໃຫຍ່ ຕົວນີ້ລະໃຫຍ່ສຸດ ໜ້າ 18 ເນາະ ຄັກ ຕົວນັ້ນມີແຕ່ໃຫຍ່ ໜ້າ 17 ອໍ 17 18 16 ບໍ່ມີ ໂອເຄຢູ່ ໄຄກວ່າເສົາທີ່ເຄີຍເຮັດຜ່ານມາ ເອົາມາແຕ່ບ້ານສະແກງພຸ້ນ ອໍ ຈ້າງຕໍ່ເຂົາອີກ ເອົາມາແຕ່ບ້ານສະແກງມາພີ້ 500,000 ອັນນີ້ບໍ່ແມ່ນໄມ້ ບໍ່ແມ່ນໄມ້ເຊືອກບໍ່ນີ້ ແມ່ນບໍ່? ໄມ້ກະອາມ ໄມ້ ເຈົ້າບໍ່ມີເນາະ ບໍ່ມີບໍ່? ບໍ່ມີ ແມ່ນ ບໍ່ມີໄດ໋ ຄັນອັນນີ້ ແກນມັນຂາດ ຕອກກໍບໍ່ໄດ້ນັ້ນເດ້ ແຂງບໍ່? ບໍ່ໄດ້ແຂງ ບໍ່ແຂງ ຕອກກໍບໍ່ໄດ້ແຂງ ຄັກ ອ່ອນນຸ້ມ ມັນອ່ອນ ດີສຸດລະໄມ້ນີ້ ຄັກເດ້ ໂດຍ ໂດຍ ໂອ້ ເຮັດຜູ້ດຽວເລີຍເນາະ ຊ່າງເພິ່ນນີ້ເກັ່ງອີ່ຫຼີນີ້ ຍ່ອງຜູ້ດຽວເລີຍພີ່ນ້ອງເອີຍ. ແຕ່ອັນນັ້ນເສັ້ນແດງ ໂອ້ ພີ່ນ້ອງເອີຍ ປ້າ ນ້ອງບົງ ນ້ອງນາງເນາະ ໂອ້ ເມົາແລ້ວພີ່ນ້ອງເອີຍ. ງານແຕ່ງຢູ່ທາງບ້ານຫ້ວຍເຍີງເນາະພີ່ນ້ອງເອີຍ. ໂທ້ ໂອ້ ມ່ວນຄັກລະພີ່ນ້ອງເອີຍ. ຄັກໆໆເນາະ. ເອົາ ໂອເຄຊັ້ນເນາະພີ່ນ້ອງ ດຽວເຂົ້າໄປຫາທາງອັນສາວຄຳເພິ່ນກ່ອນ. ໂອ້ ພໍ່ຕູ້ປືນແກັບກັບ ປ້າ ພີ່ນ້ອງເອີຍ ພໍ່ຕູ້ປືນແກັບກັບ ຜົວເບິ່ງຜົວ ຜົວລະຍ່າງໄປ ພໍ່ຕູ້ປືນແກັບກໍເມົາລະພີ່ນ້ອງເອີຍ. ເພິ່ນໄປເຝົ້າເມຍເພິ່ນມາຈັກ ແມ່ນແລ້ວ ໂອ້ຍເນາະ ພີ່ນ້ອງເອີຍ. ພໍ່ຕູ້ປືນແກັບເຝົ້າເມຍລະ ໂອ້ ນ້ອງນາງ ນ້ອງບົງເພິ່ນກໍ ໂອ້ ພີ່ນ້ອງເອີຍ ຄັກຂະໜາດ. ໄປພີ່ນ້ອງເອີຍ ດຽວໄປຖາມຄວາມຮູ້ສຶກຂອງສາວຄຳເພິ່ນກ່ອນພີ່ນ້ອງເອີຍ. ເປັນແນວໃດເນາະ ທີ່ເຫັນການປ່ຽນແປງທັງເຮືອນທັງຊານພີ່ນ້ອງເອີຍ. ໂທ້ ລ້າງຖ້ວຍ. ໂດຍ ໂດຍ ສະບາຍດີ. ໂດຍ ໂທ້ ສອງໄດ້ ສອງຫຼານເຈົ້ານະເມົາແລ້ວເນາະ. ໂດຍ ໃສ່ຢູ່ ເວິ້ນຢູ່ພີ່ນ້ອງເອີຍ. ມ່ວນນະ ງານແຕ່ງເນາະມື້ນີ້ເນາະ. ໂດຍ ເຈົ້າບໍ່ໄດ້ໄປບໍ່ເຈົ້າ? ບໍ່ໄດ້ໄປ. ໄປຊ່ອຍເພິ່ນຊື່ໆບໍ່? ໄປຊ່ອຍ ບໍ່ໄດ້ໄປຊ່ອຍບໍ່? ບໍ່ໄດ້ຊ່ອຍ. ແຕ່ວ່າໝູ່ບໍ່ໄດ້ບອກ ກໍເລີຍບໍ່ໄດ້ໄປ. ໂອ້ ເພິ່ນບໍ່ຮອດບໍ່? ໂດຍ. ໂອ້ ເອົາ ຊົງຊິຮອດແທ້ໃກ້ໆນີ້. ບໍ່ຮູ້ ແບບເຮືອນເຂົາເຈົ້ານີ້ແບບຈັ່ງໃດແບບບໍ່ເຂົ້າໃຈຄົນແບບ ບໍ່ມັກໝູ່ແບບບໍ່ຖືກກັນ ອັນນີ້ກໍຮູ້ແລ້ວ ຕອນນີ້ ໂດຍ ແຕ່ວ່າອ້າຍເຮົາກໍໄປແລ້ວເດ້. ອໍ ຄັນວ່າໝູ່ບອກ ເຮົາກໍຊິໄປຜູກແຂນຫັ້ນນະ. ໂດຍ ບໍ່ໄດ້ບອກ ກໍເລີຍແບບບໍ່ໄປ. ໂດຍ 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 ເອົາ ຢ່າເພິ່ນເນາະ ຕິກັບ ມື້ໃດຊິຕັ້ງ ຊິຍໍເຮືອນນະ? ຍັງບໍ່ຮູ້ອ້າຍ ຍັງບໍ່ຮູ້. ໂດຍ ຕີນເສົາເດ້ ຍັງລໍຕີນເສົາເນາະ. ໂດຍ ມີໃຜແດ່ມາແຈ້ງຂ່າວດີເພີ່ມເຕີມ? ບໍ່ມີ ບໍ່ມີບໍ່? ໂດຍ ອໍ ມີແຕ່ຖ້າແຕ່ລູກ ມີແຕ່ທາງລຸງເຮີມເນາະ. ໂດຍ ມີແຕ່ທາງລຸງເຮີມຜູ້ດຽວພີ່ນ້ອງເອີຍ. ທາງບໍ່ໄລກໍຍັງບໍ່ມີພີ່ນ້ອງເອີຍ. ບໍ່ໄດ້ພໍ້ກັນດົນເຕີບເນາະ ຫຼາຍ ໂດຍ ຫຼາຍມື້ເຕີບ ໄດ້ຫຼາຍມື້ຫັ້ນແຫຼະ. ໄດ້ 2 ອາທິດບໍ່ ໄດ້ບໍ່? ບໍ່ຮອດ ທິດປາຍເນາະ ທິດປາຍ. ໂດຍ ເຮົາກໍຄິດຮອດຢູ່ແຕ່ວ່າ ໂອ້ ໂດຍ ບໍ່ໄດ້ມາວ່າ ອ້າຍບໍ່ໄດ້ມາ ງຽບ. ມາຢູ່ ຂຶ້ນມາມື້ວັນທີ 2 ແຕ່ວ່າບໍ່ໄດ້ເຂົ້າມາ. ໂດຍ ກໍເລີຍກັບ ແລ້ວວັນທີ 4 ກໍກັບລົງໄປອີກ. ໂດຍ ຂຶ້ນມາວັນທີ 2 ກັບວັນທີ 4 ກໍເລີຍບໍ່ໄດ້ເຂົ້າມາ. ເອົາມາກັບ ມາພ້ອມກັນກັບບ່າວລາວ. ແມ່ນ ມື້ນີ້ຂຶ້ນມາກັບບ່າວລາວ. ເຮົາກໍຂຶ້ນມາແຕ່ພຸ້ນບໍ່? ແມ່ນ ຫາຊິຂຶ້ນມາມື້ນີ້ແຫຼະ. ອ້າຍນະວ່າຊິເມືອບ້ານ ເພິ່ນມາບອກຊຸມຂ້ອຍແດ່. ໂດຍ ເພິ່ນເມືອ ໄປໜຶ້ງເຂົ້າໃຫ້ລາວ ເຂົາຊິກິນຫຍັງນະ? ລາວຊິກິນເຂົ້າ. ຍັງບໍ່ທັນກິນເຂົ້າທ່ຽງບໍ່? ບໍ່ ວ່າຖາມອ້າຍເດ້ ລາວເຮັດເຮືອນ. ອໍ ເພິ່ນທັນໄດ້ກິນບໍ່? ກິນແລ້ວເປັນເຂົ້າທ່ຽງຫັ້ນນະ. ຊິກິນເຂົ້າແລງບັດນີ້. ໂດຍ ໂອ້ຍ ເຂົ້າແລງກໍ ຍັງບໍ່ທັນໄດ້ກິນຕະບາ ເຂົ້າແລງຫາຊິ 3 ໂມງເນາະ. 3 ໂມງກໍຊິເຮັດກິນໃຫ້ລາວ. ອໍ ຊິເຮັດຫຍັງສູ່ເພິ່ນກິນນະ? ຕົ້ມໄຂ່. ຕົ້ມໄຂ່. ກິນແຕ່ຕົ້ມໄຂ່. ໂອ້ຍ ຕົ້ມໄຂ່ ຈຽວໄຂ່ກໍພໍແລ້ວ ອາຫານດີແລ້ວຫະ ແຄວຊຽມສູງ ເມັດ ມີວິຕາມິນຫຼາຍເນາະ ກິນໄຂ່. ໂດຍ ໂດຍ ໄອ້ຕູ້ເພິ່ນໄປໃສຊະ? ໄປອາບນ້ຳ. ໄປອາບນ້ຳ. ໂດຍ. ອາກາດຮ້ອນເນາະ. ໄດ້ມາແລ້ວ ເອີ້ນເຮົາກໍ ຜູ້ ພີ່ນ້ອງເອີຍ ສອງສ່ຽວມາແລ້ວພຸ້ນ. ໂອ້ ວີແບບໆໆມາແລ້ວພີ່ນ້ອງເອີຍ ພຸ້ນ ໂທ້ ນະ ບໍ່ພາຈີ້ເພິ່ນຫຼາຍດອກ ຢ້ານເພິ່ນອາຍພີ່ນ້ອງເອີຍ. ເພິ່ນຍັງບໍ່ໄດ້ຮູ້ໂຕໄດ້ວ່າ ອັນ ຂ້ອຍຊູມເພິ່ນໄວ້ຮະ. ບອກໃຫ້ເພິ່ນຖ້າເບິ່ງໃນຄລິບເດີ. ເມົາແລ້ວໄປແລ້ວພຸ້ນ. ໂອ້ ໂອ້ ໄປແລ້ວພີ່ນ້ອງເອີຍ. ເມົາແລ້ວ ເນາະ ບໍ່ຕິພີ່ນ້ອງເອີຍ ຍາມມ່ວນກໍມ່ວນເນາະ. ກະດຽວວ່າໄປເຮັດວຽກເຮັດງານເບິດລະ ຍັງຢູ່ເນາະ. ໄປເຮັດຢູ່ໃສນະ? ເຊໂປນນີ້ເດ້. ຢູ່ເຊໂປນບໍ່? ໂດຍ. ອໍ ຫວຽດນັ້ນເດ້ ຫວຽດຂາຍເຄື່ອງຫັ້ນເດ້. ຫວຽດຂາຍເຄື່ອງ. ໂດຍ. ຂາຍເສື້ອຜ້າບໍ່? ໂດຍ. ເພິ່ນວ່າຊິໄປ ເພິ່ນວ່າບໍ່ມີເງິນໃຊ້. ທາງນ້ອງນາງກໍໄປບໍ່? ບໍ່ ຍັງບໍ່ທັນໄດ້ໄປຕອນນີ້ ເພາະວ່າອ້າຍໃຫ້ຢູ່ນຳຂ້ອຍກ່ອນ ເພາະວ່າລາວຍັງບໍ່ທັນໄດ້ໃຫ້ໄປ. ອໍ ຢ້ານຊຸມອ້າຍເຂົາມາແລ້ວກະຖາມຫາເຂົາຫັ້ນເດ້. ນາງວົງລາວຢາກໄປກໍໃຫ້ລາວໄປ. ໂດຍ. ເອົ້າ ຄັນເພິ່ນມີວຽກມີງານໄປເຮັດກໍໄປໂລດແລ້ວ ບໍ່ເປັນຫຍັງດອກ. ມີແຕ່ວ່າເຈົ້າຢູ່ກໍໄດ້ເນາະ ຊິເປັນຫຍັງ ເຈົ້າຢູ່ກໍໄດ້ແຫຼະ. ເຮົາໄປບໍ່ໄດ້ ເຮົາແລ້ວ ຖ້າຊິໄດ້ໄປ ຖ້າຫາກທາງທີມງານນີ້ແຫຼະ ຫາເພິ່ນມີຂ່າວລົງຂ່າວດີມາແຈ້ງຈັ່ງໃດກະຊິໄດ້ຮູ້ເນາະ. ໂດຍ ໄປກະຈະໄປຊິເຮັດກິນຫັ້ນແຫຼະເນາະ. ໄປບໍ່ໄດ້ດອກເນາະ. ໂດຍ ແມ່ນ ຄືທາງນ້ອງນາງນ້ອງບົງເພິ່ນຊິໄປຫາເງິນຫາຄຳກໍໄປໄດ້ ຊິເປັນຫຍັງ ໃຫ້ເພິ່ນໄປໂລດ. ແຕ່ວ່າພໍ່ລາວຍັງບໍ່ທັນໄດ້ໃຫ້ໄປດອກນະ. ອໍ ໃຫ້ຢູ່ກ່ອນ. ໂດຍ ຄັນມີວຽກມີງານເຮັດກະໄປເຮັດໂລດລະ ເພາະວ່າ ໂດຍ ໄດ້ຍິນທາງນ້ອງເພິ່ນກະຈົ່ມຢູ່ວ່າ ເຂົ້ານ້ຳກະເລີ່ມເບິດແລ້ວ. ໂດຍ ເພາະວ່າຫາເງິນຫາຄຳກະມີແຕ່ນ້ອງເພິ່ນແຫຼະເນາະ. ໂດຍ ຫາເງິນຫາຄຳພີ່ນ້ອງ. ເພິ່ນເວົ້າມື້ອັນໄປເອົາຜັກບຸ້ງມື້ນັ້ນແຫຼະ. ນາງນະ. ໂດຍ ຍັງບໍ່ທັນໄດ້ໃຫ້ໄປດອກ. ໂດຍ ໃຫ້ຢູ່ນຳຂ້ອຍກ່ອນ. ໂດຍ ພໍໄດ້ອ້າຍມາແລ້ວກະເຮັດກິນເຮັດຫຍັງຊ່ອຍຂ້ອຍຫັ້ນນະ. ອໍ ໂດຍ ໂອ້ຍ ສຳລັບຊຸຂ້ອຍມັນບໍ່ຍາກດອກ ເລື່ອງເຂົ້າເລື່ອງນ້ຳນະ ຫາກິນໃສກໍໄດ້ດອກ. ໂດຍ ແຕ່ວ່າມັນກໍບໍ່ມ່ວນແຫຼະ ມີແຕ່ຜູ້ດຽວເຮົາ. ໂດຍ ໂດຍ ບໍ່ເປັນຫຍັງ ຄືສະບາຍເຂົ້າມາກໍບໍ່ມ່ວນແຫຼະເນາະ ມີແຕ່ຜູ້ດຽວຂ້ອຍ ບໍ່ມີ ໂດຍ ເຂົາມາຢູ່ນຳກໍອົບອຸ່ນແຫຼະ. ໂດຍ ກໍເຮັດແນວໃດແຫຼະ ເຂົາຢາກໄປກໍໃຫ້ເຂົາໄປ. ໂດຍ ໂອ້ຍ ເພິ່ນມີວຽກມີງານເຮັດນະດີແລ້ວ ໃຫ້ເພິ່ນໄປໂລດ ຫາເງິນຫາຄຳ ພີ່ນ້ອງເອີຍ. ໂດຍ ບໍ່ໄດ້ວ່າຫຍັງດອກ ຄົນນີ້ກໍໄດ້. ຂົ້ວໄຂ່ ຕົ້ມໄຂ່ແລ້ວໄວ້ໃຫ້ເພິ່ນກິນ. ໂດຍ ສະບາຍດີນ້ອງດູດີ ມາແຕ່ໃສ? ມາແຕ່ເຕັ້ນບໍ່? ຮະ? ມາແຕ່ເຕັ້ນບໍ່? ເອີຍເນາະ ໃສສະ ໝູ່ໄປໃສໝູ່ນະ? ພີ່ນາງໄປອາບນ້ຳແລ້ວ. ອໍ ໄປອາບນ້ຳນຳແມ່ຕູ້ບໍ່? ບໍ່ ລາວໄປຜູ້ດຽວລາວ. ໄປຜູ້ດຽວ. ໂດຍ ນ້ຳນີ້ກໍໄປຕັກຢູ່ພຸ້ນແຫຼະນີ້ເນາະ. ໂດຍ ຢູ່ຫ້ວຍຫັ້ນແຫຼະ. ແຕ່ວ່າກໍໃສງາມອີ່ຫຼີເດ້ນ້ຳນີ້ເນາະ. ໂດຍ ຄືທາງເຈົ້ານີ້ກໍຢາກໄປຫາເງິນຫາຄຳຄືກັນແຫຼະນີ້ເນາະ ຫາກໄປບໍ່ໄດ້. ໂດຍ ໄປບໍ່ໄດ້. ໄປ ຄືນີ້ກໍໄປໃກ້ໆນີ້ກໍບໍ່ເປັນຫຍັງດອກ ເຊໂປນນີ້. ໂດຍ ຄັນຊຸມເພິ່ນຢາກໄປກໍໄປດອກ ບໍ່ໄດ້ວ່າຫຍັງ. ບໍ່ເປັນຫຍັງດອກ. ໂດຍ ເພິ່ນມີວຽກມີງານເຮັດນະດີແລ້ວ. ໂດຍ ເຮັດແລ້ວ ພໍຊິໄດ້ມີເງິນມີຄຳໃຊ້ເນາະ. ອີຫຍັງອັນນີ້ນະ ແຜງໂຊລາເຊວບໍ່? ໂດຍ. ໂອ້ ເອົາເຮັດແນວໃດ? ເອົາສາກໂທລະສັບບໍ່ອັນນີ້ນະ? ບໍ່ ອໍ ຂອງອີ່ແມ່ລາວໃຊ້ໃນຫັ້ນເດ້. ອໍ ໄຕ້ໄວ້ຢູ່ໝ່ອງເຮືອນຄົວ. ເຮັດຫຍັງຢູ່ນີ້? ເອົາເກັບເຄື່ອງບໍ່? ໃຜນອນຢູ່ນີ້ນະ? ແມ່ນອນ. ແມ່ຕູ້ເພິ່ນນອນຢູ່ນີ້ບໍ່? ໂດຍ ລາວບໍ່ຢາກນອນນຳ. ມັນຮ້ອນເນາະ ມັນຮ້ອນ ມັນຄັບແຄບພີ່ນ້ອງເອີຍ. ໄປເຕັ້ນມາບໍ່? ສະບາຍດີເດີ. ສະບາຍດີ. ໂດຍ ຍິ້ມເດີ ຍິ້ມເດີ ຍິ້ມເດີ. ໃຫ້ອອກແດ່ ອອກແດ່ບໍ່? ໂອ້ຍ ແຮງອອກຫຼາຍບາດນີ້ ເອີຍນະ ນ້ອງດູດີເພິ່ນ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງຫັ້ນນະ? ກິນກັບຊີ້ນແຫຼະມື້ນີ້ເນາະ ເພາະວ່າມີງານດອງເນາະ. ກິນກັບຊີ້ນບໍ່ມື້ນີ້? ໂດຍ. ໂອ້ ທ້ອງເບັງອອກເບັງອອກແລ້ວນີ້ ກິນຊີ້ນຫຼາຍນີ້. 5 ໂມງແລ້ວເຂົາເຈົ້າເລີກ. ໂດຍ ເພິ່ນງັນແຕ່ວານນີ້ບໍ່ນີ້ນະ? ເຮົາກໍເສົານີ້. ໂອ້ ເຂົາເຈົ້າງັນແຕ່ວານນີ້ຢູ່ ແຕ່ວ່າເຂົາເຈົ້າບໍ່ໄດ້ລີດຄືນ. ຕອນເຊົ້ານີ້ເຂົາເຈົ້າຂ້າງົວປະມານຈັກໂມງໜຶ່ງ. ໂດຍ ໂດຍ. ອໍ ຄືທາງບ້ານຂ້ອຍບັດຢູ່ຕິດເຮືອນຂ້ອຍ ມື້ນີ້ກໍເພິ່ນບໍ່ໄດ້ໃຫ້ມາເດ້ນີ້ ແຕ່ວ່າຖືກງານ ມີງານດອງເດ້ ຢູ່ເຮືອນດົງກະ ເພິ່ນໃຫ້ໄປເຮັດຢູ່ເຮັດກິນຢູ່ຫາກ ໂອ້ຍ ວ່າໄປບໍ່ໄດ້ວ່າ ຊິຂຶ້ນເໜືອແລ້ວວ່າ ເພິ່ນບໍ່ໃຫ້ມາແລ້ວ ເພິ່ນຂໍໄວ້ຢູ່. ບັດທີມງານບັດຂຶ້ນມາເບິດແລ້ວ ບັດຢ້ານບໍ່ມີລົດຂຶ້ນມາຫັ້ນນະ ກໍເລີຍຂຶ້ນມາກ່ອນ. ເອົ້າ ຍັງບໍ່ທັນໄດ້ງານດອງບໍ່? ເພິ່ນງານມື້ແລງນີ້ແຫຼະ. ອ້າຍລະມາພີ້ບໍ່? ແມ່ນ ກໍເລີຍມາກ່ອນ. ໂດຍ. ຫາກກະຄອບເພິ່ນແລ້ວລະ. ໂດຍ. ຢູ່ນຳບໍ່ໄດ້ຫວາ? ໂດຍ. ຢູ່ບໍ່ໄດ້ ບໍ່ເປັນຫຍັງເພິ່ນ. ຂ້ອຍລຸງອັນນັ້ນ ຂ້ອຍລົງ ລາວຂີ່ລົດນຳໃຜກໍ ຂ້ອຍລົງນຳບ່າວນັ້ນ. ໂອ້ ຢູ່ ໂດຍ ນຳບ່າວບຸນ. ໂດຍ. ນຳບ່າວບຸນ ບັດດົງເພິ່ນເຂົ້າໄປອູ່ຢູ່. ໂດຍ. ເຂົ້າໄປສ້ອມ. ເຮັດແນວຢູ່ແນວກິນຖ້າຊ່າງ ເພິ່ນມາເຮັດໄດ້ຈັກມື້ແລ້ວນີ້? ປະມານສອງມື້ບໍ່ ສາມມື້ແລ້ວເດ້. ສອງມື້ສາມມື້. ໂດຍ ສາມມື້. ເພາະວ່າລາວຢາກເຮັດຕອນນັ້ນແລ້ວ ເພາະວ່າມັນຈັກມັນບໍ່ພໍເດ້. ຈັກບໍ່ພໍ. ໂດຍ ແບບມັນ ໄຟມັນບໍ່ພໍ ເວລາລາວ ອັນນີ້ນະເປັນຂອງເພິ່ນເອງບໍ່ ຫຼືວ່າ ໂດຍ ຂອງຊ່າງເອງບໍ່? ໂດຍ ລາວຊື້ເອງ. ອໍ ອັນນີ້ນະ 5 ລ້ານບໍ່? ໂອ້ ໂດຍ ປັ່ນໃສ່ລົດໄຖເລີຍບັດນີ້ເນາະ. ຕອນແລກລາວຢືມຈັກເຮືອນຫຼັງໜຶ່ງ ມັນໃຊ້ບໍ່ໄດ້ ໃຊ້ບໍ່ໄດ້. ໂດຍ ມັນໄຟມັນບໍ່ພໍ. ໄຟບໍ່ພໍ ແຕ່ໂຕນີ້ນີ້ພໍເນາະ. ພໍແລ້ວ. ເປືອງຊ້ຳ. ໂດຍ. ເພິ່ນບໍ່ໄດ້ເອົາຜູ້ໃດມາເຮັດນຳບໍ່ນີ້ນະ? ລາວວ່າຫາຢູ່ ແຕ່ວ່າຜູ້ໜຶ່ງວ່າເຈັບຕີນລາວ. ແຕ່ຜູ້ດຽວລາວໄດ້ເຮັດ. ໂອ້ ກະຊິຊ້າແດ່ແຫຼະ ເຮັດຜູ້ດຽວເນາະ. ໂດຍ. ຍາກ ຍາກຢູ່ເດ້ພີ່ນ້ອງ ເຮັດຜູ້ດຽວ. ປັ່ນເອົາລົດໄຖປັ່ນເລີຍເດ້ພີ່ນ້ອງ ເຄື່ອງປັ່ນໄຟນີ້ເນາະ. ຕິດລົດຈັກ ຈັກລົດໄຖຂຶ້ນນີ້ກໍແຕກໂຄບແລ້ວນີ້. ຄັກໆໆ ພີ່ນ້ອງ. ດຽວໄປເບິ່ງຂະໜົມຂະໜົມມາໃຫ້ ຝາກສາວຄຳເພິ່ນກ່ອນພີ່ນ້ອງເອີຍ. ໄປ ໂອ້ ແຕກໂຄບໆ ພີ່ນ້ອງເອີຍ ມື້ນີ້. ປະເພນີກໍຄ້າຍໆກັນນັ້ນແຫຼະພີ່ນ້ອງເອີຍ ແຕ່ລະບ້ານແຕ່ລະເມືອງເນາະ ງານດອງງານແຕ່ງພີ່ນ້ອງເອີຍ ມີກິນມີມ່ວນພີ່ນ້ອງ. ໜຶ້ງເຂົ້າແຕ່ວຽງແຕ່ເວັນນີ້ເດ້ນີ້. ໂອ້ ເອົາມາໃຊ້ແລ້ວເນາະ ຫວດງາມເນາະ. ມວຍງາມບໍ່? ເພິ່ນເອີ້ນຫວດຫຼືມວຍນີ້? ມວຍ. ມວຍບໍ່ນີ້ນະ? ໂດຍ. ຄັນຫວດນະ ໂຕໄອ້ບາງໆຫັ້ນເນາະ. ໂດຍ ຫາຫວດຢູ່ ບໍ່ເຫັນເຈົ້າແມ່ໄວ້ໃສ. ເອົ້າ ໃຊ້ເຂົ້າ ກໍຊິອຸ່ນເອົາ ຊິອຸ່ນເອົາ. ໂດຍ ເຂົ້າເຢັນ ໂດຍ ກິນ ສາຄຳ ຂະໜົມ ໂດຍ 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 ຂອບໃຈຫຼາຍໆ ໂດຍ ໂດຍ ເນາະ ໃສ່ຂອງງາມນະບັດນີ້. ອ້າວ ມັນເປັນແບບຕົວດຽວເດ້ ມັນໃສ່ໄດ້ ສາວຂົວເຊ ບໍ່ຫຼາຍເນາະ ໂດຍ ຕົວໜ້ອຍດຽວ ໂດຍ ອ້າຍເຮົາເຮັດ ສັ່ງແລ້ວ ສັ່ງເພິ່ນຢູ່ ຈັກຊິໄດ້ມື້ໃດ ລາວເຮັດຢູ່ ເພິ່ນເຮັດຢູ່ບໍ່? ໂດຍ ອ້າຍຢາກໄດ້ກະຢາງນຳບໍ່? ແມ່ນ ເອົາເຮັດຫຍັງກະຢາງ? ເອົາເມືອໃຫ້ຄົນເຖົ້າເພິ່ນ. ໂອ້ ຕ່ອຍໄຂ່ມົດແດງ. ໂອ້ ໄປແຍ່ໄຂ່ມົດແດງບໍ່? ໂດຍ ແຍ່ໄຂ່ມົດແດງ. ມື້ເຊົ້ານີ້ມາເຂົ້າຫຼາຍ ກໍເລີຍອຸ່ນໆ ກິນເຂົ້າກັນເດີເມືອ. ເພາະວ່າຢູ່ທາງບ້ານນີ້ ແບບວ່າຜູ້ທີ່ເພິ່ນສານເປັນອີ່ຫຍັງນີ້ ເພິ່ນກໍເວົ້າຕົງໆ ກັບເພິ່ນຕາຍໄປເບິດລະ ຫາຍາກແລ້ວ. ຢູ່ບ້ານອ້າຍນະບໍ່? ໂດຍ ໂດຍ ຫາຜູ້ສານກະຢອກກະຍັງບໍ່ມີແລ້ວດຽວນີ້. ໂດຍ ອ້າຍເຮົາຕານຕິບເຂົ້າກໍເປັນ ຕານນີ້ກໍເປັນໝົດແລ້ວລະ. ຄັນຕິບເຂົ້ານະ ທັງ ໂດຍ ທັງເຖົ້າພໍ່ເພິ່ນຍັງສານໄດ້ຢູ່ ຍັງພໍໄດ້ໃຊ້ຢູ່. ໂດຍ ເຖົ້າພໍ່ເພິ່ນສານມາໃຫ້ຢູ່. ໂດຍ ແຕ່ວ່າອັນນີ້ຕິບເຂົ້າ ອັນນີ້ຊື້ເອົາໄດ້ເນາະ ອ່ອນໆ ໂດຍ 60 ພັນພຸ້ນເດ້. 60 60 ບໍ່? 70 ຂ້ອຍຊື້ 80 ພຸ້ນ ຊື້ຢູ່ຕະຫຼາດດົງ. ມັນຍັງ ມັນບໍ່ງາມ ມັນຫ່າງແບບ ມັນອ່ອນ. ໂດຍ ຄາວດຽວກໍກົ້ນດຸໄດ້ນີ້ນະ. ໂດຍ ເຄີຍຊື້ມາໃຊ້ຢູ່ເຮືອນ. ໂອ້ ຂອງອ້າຍເບີ 3 ງາມແລ້ວ ຂອງລາວ ລາວໃສ່ນີ້ມີແຕ່ຂອງລາວເອງນະຫັ້ນນະ. ໂດຍ ດີແລ້ວ. ໜຶ້ງເຂົ້າໜຶ້ງນ້ຳ ເຮັດກິນໃຫ້ລາວ ຊ່າງເນາະ. ໂດຍ ຊ່າງເພິ່ນກັບຈັກໂມງນີ້ຊະ? 5 ໂມງບໍ່ 5 ໂມງ 5 ໂມງ. ໂດຍ ກິນເຂົ້າກິນນ້ຳແລ້ວກໍເມືອ. ໂດຍ ແຕ່ລາວກິນເຂົ້າກ່ອນ. ໂດຍ ໂດຍ ໂອເຄຊະ ທາງຂ້ອຍກໍຊິໄດ້ໄປອອກໄປວຽກໄປງານ ໂດຍ ຕໍ່ແລ້ວເດີບັດນີ້ເດີ. ໂດຍ ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່. ໂດຍ ໂດຍ ສຳບາຍດີເດີ. ໂດຍ ໂດຍ ເອົາເນາະພີ່ນ້ອງເອີຍ ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວ ສະບາຍດີເດີເນາະ. ໄປ ພົບເຈີກັນໃນຄລິບໜ້າ.